ເຮົາກໍໄດ້ເກັບພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ຝັ່ງນີ້ກໍເປັນໝໍລຳເລື່ອງ ໝໍລຳເລື່ອງກຳລັງຈະເຄື່ອນຍ້າຍໄປທີ່ອື່ນ ເພາະວ່າເພິ່ນກໍໄດ້ຮື້ມ້າງຮ້ານເນາະ ເພາະວ່າຫຼັງຈາກທີ່ເພິ່ນສະແດງເມື່ອຄືນນີ້ເນາະ ສະແດງໃນງານບຸນບ້ານເຫຼົ່າໜາດເມື່ອຄືນນີ້ ເພິ່ນກໍໄດ້ຮື້ຂອງເພິ່ນເນາະ ຮ້ານເພິ່ນ. ແຕ່ພີ່ນ້ອງຊາວບ້ານເຫຼົ່າໜາດກໍຫຼັ່ງໄຫຼກັນລົງມາໃສ່ບາດໃສ່ພົບເນາະ. ຕອນນີ້ເຮົາເກັບພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ເອົາ ພີ່ນ້ອງ ເປີດຄລິບມາກໍມາພົບມາພໍ້ກັບຊ່ອງມົນບັນນາຄືເກົ່າພີ່ນ້ອງ. ຕອນນີ້ກໍເປີດຄລິບຢູ່ທີ່ວັດບ້ານເຫຼົ່າໜາດ ເມືອງຈຳພອນ ແຂວງສະຫວັນນະເຂດ ມາເກັບພາບບັນຍາກາດທີ່ງານບຸນເນາະ ງານບຸນບ້ານເຫຼົ່າໜາດຕອນເຊົ້າໆ. ຕອນນີ້ເພິ່ນກໍກະກຽມພາເຂົ້າ ເພື່ອຖວາຍຈັງຫັນເນາະ ກະກຽມພາເຂົ້າຈັງຫັນພະເນາະ ຖືວ່າທາງຝັ່ງໄທເພິ່ນຮ້ອງຖວາຍພະເນາະ. ເອົາ ເຮົາກໍມາເບິ່ງບັນຍາກາດທາງພີ້ພີ່ນ້ອງ ເບິ່ງບັນຍາກາດທາງພີ້. ທາງນີ້ເພິ່ນກໍກະກຽມອາຫານເນາະ ຫຼືວ່າພາເຂົ້າແຫຼະ ທີ່ທຳບຸນເນາະ. ຫຼັງຈາກຫັ້ນເພິ່ນກໍຊິໃສ່ບາດເນາະ ຕອນນີ້ເພິ່ນກໍກະກຽມມາໃສ່ບາດສູ່ຜູ້ສູ່ຄົນ ຊາວບ້ານເຫຼົ່າໜາດເຮົາ. ໝໍລຳເລື່ອງກຳລັງເລີກພີ່ນ້ອງເອີຍ ໝໍລຳເລື່ອງກຳລັງເລີກ. ກະກຽມໃສ່ບາດໃສ່ພົບຊ່ວງເຊົ້າໆ. ເພາະວ່າແຕ່ເຮົານີ້ກໍຍັງມີອັນນັ້ນຢູ່ ຄືເພິ່ນເວົ້າຫັ້ນແຫຼະ ທາງນ້ອງນີ້ກໍມອບເດ້ ໃຫ້ຄວາມທຸກຄວາມຍາກ ຄວາມເວົ້າໄດ້. ທາງນີ້ກະພໍ່ແມ່ພີ່ນ້ອງຊາວບ້ານເຫຼົ່າໜາດ ເພິ່ນກະກະກຽມມາໃສ່ບາດໃສ່ພົບເນາະ ຕອນເຊົ້າໆ ເພາະວ່າບ້ານນີ້ກໍເປັນບ້ານເກີດຂອງມົນບັນນາ ຫຼືວ່າພໍ່ໃຫຍ່ມົນຄົນບ້ານເຫຼົ່າໜາດເນາະ. ເຮົາກໍໄດ້ເກັບພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ຝັ່ງນີ້ກໍເປັນໝໍລຳເລື່ອງ ໝໍລຳເລື່ອງກຳລັງຈະເຄື່ອນຍ້າຍໄປທີ່ອື່ນ ເພາະວ່າເພິ່ນກໍໄດ້ຮື້ມ້າງຮ້ານເນາະ ເພາະວ່າຫຼັງຈາກທີ່ເພິ່ນສະແດງເມື່ອຄືນນີ້ເນາະ ສະແດງໃນງານບຸນບ້ານເຫຼົ່າໜາດເມື່ອຄືນນີ້ ເພິ່ນກໍໄດ້ຮື້ຂອງເພິ່ນເນາະ ຮ້ານເພິ່ນ. ແຕ່ພີ່ນ້ອງຊາວບ້ານເຫຼົ່າໜາດກໍຫຼັ່ງໄຫຼກັນລົງມາໃສ່ບາດໃສ່ພົບເນາະ. ຕອນນີ້ເຮົາເກັບພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ເຮົາກໍຊິເອົາພາພີ່ນ້ອງໄປເບິ່ງທາງເຂົ້າວັດພີ່ນ້ອງເອີຍ ເພາະວ່າເຮົາກໍເລີ່ມຖ່າຍແຕ່ໃນໜ້າ ໃນວັດເນາະ. ໄປ ຢູທູບເບີບໍ່? ຢູທູບເບີນອນແລ້ວໃດ໋. ໄດ້ຮັບເງິນເດືອນນະຈັກໜ້ອຍນີ້. ໄດ້ຫຼາຍຊ່ອງແລ້ວ ໄດ້ແລ້ວ. ຍັງວ່າແລ້ວ. ເອີ ໄດ້ ເຮົາຈະອັນຖ່າຍ ໄດ້ຫຼາຍໄດ້ໝູ່ກ່ອນນີ້. ເອີ ໄດ້ຫຼາຍວິວ. ນີ້ເຮົາພາພີ່ນ້ອງອອກມາເບິ່ງທີ່ໜ້າວັດກ່ອນ. ໂອ້ຍ ສະທ້ອນແສງ. ນີ້ ອັນນີ້ເປັນໜ້າວັດ ວັດບ້ານເຫຼົ່າໜາດເດີ ທາງເຂົ້າວັດບ້ານເຫຼົ່າໜາດ ເມືອງຈຳພອນ ແຂວງສະຫວັນນະເຂດ. ເພາະວ່າເລີກບຸນໃໝ່ໆ ພີ່ນ້ອງ ເລີກບຸນໃໝ່ໆ ກໍຈະມີຂະຍົງຂະຫຍະແດ່ເດີພີ່ນ້ອງ. ຂີ້ເຫຍື້ອເພິ່ນກໍບໍ່ໄດ້ຖິ້ມເປັນທີ່ເປັນທາງເນາະ ບໍ່ໄດ້ມີຖັງຂະຍົງຂະຫຍະຄືຢູ່ທີ່ປະເທດໄທເນາະ ທີ່ບ່ອນມົນບັນນາໄປທຳງານເນາະ ກໍຊິມີຖັງຂີ້ເຫຍື້ອເນາະ ຫຼືວ່າຖັງຂະຫຍະເນາະ. ອັນນີ້ເພິ່ນບໍ່ມີຖັງວາງໄວ້ເນາະ ສູ່ຄົນສູ່ຖິ້ມ ແມ່ຄ້າຊາວຂາຍເພິ່ນກະມາ ຄ້າຂາຍເພິ່ນກະຖິ້ມໂລດພີ່ນ້ອງ ຂອງທີ່ເປັນເສດຂີ້ເຫຍື້ອ ຫຼືວ່າເສດຂະຫຍົງຂະຫຍະ ເພິ່ນກະຖິ້ມໄປໝົດເນາະ. ຫຼັງຈາກເລີກງານບຸນງານວັດ ມັນກະຊິເປັນປະມານນີ້ແຫຼະເນາະພີ່ນ້ອງ. ເຮົາກະຊິໄດ້ໃຫ້ພີ່ນ້ອງເບິ່ງເນາະ. ອັນນີ້ກະເປັນທາງເຂົ້າວັດບ້ານເຫຼົ່າໜາດ. ພີ່ນ້ອງບ້ານເຫຼົ່າໜາດກະມາກະກຽມໃສ່ບາດໃສ່ພົບ. ສຳຄັນເນາະ ມື້ນີ້ກະດີ ພີ່ນ້ອງບ້ານເຮົາກະທັງບ້ານທັງເຮືອນ ນີ້ກະບໍ່ທັນໄດ້ລົງມາກະລົງມາເດີເນາະ. ໃກ້ຊິໄດ້ ໃສ່ບາດໃສ່ພົບພີ່ນ້ອງ ເຮົາກະມາເກັບພາບບັນຍາກາດຍາມເຊົ້າໆ. ສະບາຍດີ ຄະນະໝໍລຳເລື່ອງໄດ໋ນີ້ເນາະ. ເປັນແນວນັ້ນ ອັນນີ້ ສະບາຍດີ. ໃກ້ຊິໄດ້ ຫຼັງຈາກເພິ່ນສະແດງແລ້ວ ເພິ່ນກະຊິປະມານນີ້ແຫຼະພີ່ນ້ອງ. ການປົກຄອງ ລາວເຕັ້ນຫາງເຄື່ອງກະໄດ້ ຄືບ່າວເວົ້ານີ້ ເອົາຊິແຈ້ງໄປຄືນ ຈັ່ງໃດເພິ່ນ ອັນນີ້ໃຫ້ທາງ ຕອນນີ້ເພິ່ນກະກະກຽມ ຮື້ຮ້ານ ຕື່ມ ກ່ຽວກັບຂໍ້ມູນເນື້ອຫາ ເຫດຜົນຂອງທາງຍາຍ ຮື້ຮ້ານຮື້ນີ້ເນາະ ທາງບ່າວບຸນມີເພິ່ນໄດ້ແຈ້ງໃຫ້ຊາບ. ເຮົາກໍຊິໄດ້ເກັບພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເບິດສູ່ຜູ້ສູ່ຄົນ. ພໍ່ແມ່ພີ່ນ້ອງທາງເຫຼົ່າໜາດເພິ່ນກໍມາລໍໃສ່ບາດ. ທາງນີ້ກະຍໍພາເຂົ້າເນາະ ຍໍພາເຂົ້າຂຶ້ນຫໍແຈກ. ສ່ວນມົນບ້ານນາ ໃນຖານະເປັນຄົນບ້ານເຫຼົ່າໜາດ ກໍມາຖ່າຍຄລິບຢ່າງດຽວພີ່ນ້ອງ. ນີ້ ເພິ່ນກໍຍໍພາເຂົ້າພານ້ຳຂຶ້ນໄປທີ່ວັດ. ໄປ ສະບາຍດີ. ຕຳ ອາຫານບ້ານເຮົາ ພາເຂົ້າ ໂອ້ ອັນນັ້ນເນາະ ພາເຂົ້າຈັງຫັນບໍ່ນີ້? ແມ່ນໆ ພາເຂົ້າຈັງຫັນ ສ່ຳກັບມືກ້ອງຫັ້ນແຫຼະ ມືກ້ອງກໍຈະມອມແມມເລີຍ ແຕ່ວ່າຢາກໄດ້ຄລິບຕິ ພີ່ນ້ອງປະຊາຊົນ ຫຼາຍຢູ່ດອກ ມັນໄດ້ຫຼາຍຢູ່ເນາະ. ແມ່ນ ເອົາໄປໄດ້ນະ ເອົາໄປອີກ ສ່ວນໜຶ່ງ ສ່ວນໜຶ່ງແລ້ວແຫຼະ ບາດນີ້ ນີ້ ຊິໄປຖາມເຂົາວ່າ ແມ່ນອັນນັ້ນແລ້ວ ກໍເປັນບຸນເນາະ ພິເສດເລີຍໃຫ້ເຈົ້າສອງ. ນີ້ເພິ່ນກໍຍໍພາເຂົ້າອອກຈາກບ່ອນທຳອາຫານເນາະ ໂຮງອາຫານ ຄັນເວົ້າງ່າຍໆ ຄັນເວົ້າງ່າຍໆ ຄືບໍລິເວນນີ້ຄືເປັນໂຮງອາຫານເນາະ ແມ່ຄົວແມ່ບ້ານເພິ່ນກໍທຳອາຫານຢູ່ໝ່ອງນີ້ ຢູ່ທີ່ວັດບ້ານເຫຼົ່າໜາດນີ້ ເພິ່ນກໍທຳອາຫານ ຫຼືວ່າໂຮງອາຫານຢູ່ໝ່ອງນີ້ ຄັນເວົ້າງ່າຍໆ ກໍເປັນບ່ອນທຳອາຫານ ຮ້ານອາຫານ. ຫຼັງຈາກຫັ້ນເພິ່ນກໍແຕ່ງພາເຂົ້າພານ້ຳ ເພິ່ນກໍຈະໄດ້ຍົກຂຶ້ນຫໍແຈກເນາະ. ສະບາຍດີ ສະບາຍດີເດີ ສະບາຍດີ. ເສຍໝໍລຳເລື່ອງນຳເຂົາຈົນມອມແມມ. ເກັບພາບບັນຍາກາດກ່ອນ ຈັກຄລິບຈັກໃດ. ມີຜູ້ເຝົ້າແລ້ວ ຕ້ອງເຝົ້າແລ້ວ ມີຢືນເຝົ້າ ເຝົ້າຜູ້ດຽວກໍຍັງຊິບໍ່ໄຫວແລ້ວ ຕ້ອງເຝົ້າແລ້ວ. ເກັບພາບບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ. ໝໍລຳເລື່ອງກະເກັບຮ້ານເກັບເວທີເພິ່ນ ແຕ່ວ່າບ້ານເຫຼົ່າໜາດກະລົງມາໃສ່ບາດໃສ່ພົບ. ບັນຍາກາດ ອັນນີ້ກໍເປັນບາດ ອັນນີ້ກໍເປັນບາດເນາະ. ນີ້ ຕອນໃສ່ບາດມົນບັນນາກໍຊິເກັບພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ອັນນີ້ກໍເປັນພໍ່ແມ່ພີ່ນ້ອງມາລໍໃສ່ບາດເນາະ. ນີ້ກໍເປັນຫົວແຈກ ຫົວແຈກບ້ານເຫຼົ່າໜາດ. ອັນນີ້ກໍເປັນ ຝັ່ງນີ້ກໍເປັນສິມເນາະ ແຕ່ວ່າຈະສະທ້ອນແສງເນາະ. ຝັ່ງນີ້ກໍເປັນສິມ. ເຮົາກໍຊິພາພີ່ນ້ອງເລາະເບິ່ງບັນຍາກາດວັດເຫຼົ່າໜາດເລີຍເນາະ ອອກໄປພຸ້ນພີ່ນ້ອງ ເພາະວ່າວັດບ້ານເຫຼົ່າໜາດຢູ່ແຄມທົ່ງພີ່ນ້ອງ ແຄມບ້ານເນາະ. ເຂົາຊິເອີ້ນວ່າບ້ານເຫຼົ່າໜາດນີ້ເປັນບ້ານໜຶ່ງທີ່ຕັ້ງຢູ່ໃນເມືອງຈຳພອນເນາະ ເປັນບ້ານທີ່ຢູ່ທົ່ງພີ່ນ້ອງ ເປັນບ້ານຢູ່ທົ່ງ ແລ້ວກໍເປັນບ້ານດ່ຽວເນາະ ຫ່າງຈາກໝູ່ບ້ານອື່ນໆ ເຂົ້າມາກໍຫ່າງຈາກໜອງອີງເນາະ ເຂົາຊິເອີ້ນເຫຼົ່າໜາດໜອງອີງເນາະ ກ່ອນຈະມາເຖິງເຫຼົ່າໜາດກະຜ່ານໜອງອີງກ່ອນ ຈາກໜອງອີງມາກະປະມານ 2 ກິໂລນີ້ແຫຼະພີ່ນ້ອງ ອັນນີ້ກະເປັນທົ່ງໄຮ່ທົ່ງນາ ທົ່ງນາພີ່ນ້ອງ ທັງຊາວບ້ານເຫຼົ່າໜາດກະຊິເຮັດນາແຊງພີ່ນ້ອງ ຖ້າຍາມຝົນເພິ່ນຊິເຮັດບໍ່ໄດ້ເນາະ ຍາມຝົນເພິ່ນຊິທຳບໍ່ໄດ້ທຳນາ ເພາະວ່ານ້ຳມັນກະຊິຂຶ້ນມານີ້ເນາະພີ່ນ້ອງ ຍາມຝົນນີ້ນ້ຳຫຼາຍມັນກະຊິຂຶ້ນມາຮອດນະ ຕີນວັດພີ່ນ້ອງ ເຂົາເອີ້ນຕີນວັດເນາະ ປະຊາຊົນບ້ານເຮົາຊິເອີ້ນຕີນວັດ ຫຼືວ່າແຄມບ້ານແຄມວັດເນາະ ອັນນັ້ນເປັນທົ່ງນາພຸ້ນພີ່ນ້ອງ ທີ່ເຮົາສ່ອງໄປໄກໆພຸ້ນ ເປັນທົ່ງນາເດີພຸ້ນ ທົ່ງນາແຊງພີ່ນ້ອງ ເພິ່ນກະບາງເຈົ້າບາງຄອບຄົວເພິ່ນກະຊິໄຖແລ້ວກະຫວ່ານເອົາ ຫວ່ານເອົາແບບທາງປະເທດໄທນັ້ນແຫຼະພີ່ນ້ອງ ໄຖແລ້ວກະຫວ່ານເອົາທາງປະເທດໄທພຸ້ນແຫຼະ ອັນນີ້ເປັນບັນຍາກາດທົ່ງໄຮ່ທົ່ງນານີ້ພີ່ນ້ອງ ນີ້ ນີ້ ອັນນີ້ກໍເປັນບໍລິເວນວັດເດີ ມົນວັນນາກໍຊິພາເລາະ ໃຫ້ພີ່ນ້ອງເລາະເບິ່ງເລາະຊົມໄປພ້ອມໆກັນເນາະ ຄລິບນີ້ກໍຊິຍາວແດ່ຈັກໜ່ອຍເນາະ ເກັບພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ ທາງຢູທູບເນາະ ເພາະວ່າເຮົາກໍມີພາລະກິດທີ່ໄປທຳງານຢູ່ທາງຕ່າງປະເທດ ຫຼືວ່າຢູ່ທາງ ກທມ ເນາະ ຫຼັງຈາກແລ້ວວຽກງານບຸນງານຫຍັງ ເຮົາກໍຊິໄດ້ກັບໄປສູ່ວຽກທາງ ກທມ ເນາະ ຫຼັງຈາກເລີກງານເມື່ອຄືນນີ້ກະ ທັງຂະຍົງຂະຫຍະ ຫຼືວ່າຂີ້ຍົງຂີ້ເຫຍື້ອນີ້ກະຍັງມີຫຼາຍພີ່ນ້ອງ ກໍບໍ່ຮູ້ວ່າໜ່ວຍງານໃດທີ່ມາເກັບກວາດເນາະ ທັງອັນພີ່ນ້ອງທາງຝັ່ງໄທນີ້ ຍາມມີງານບຸນງານວັດ ຫຼືວ່າງານອະໄລ ຂະຍົງຂະຫຍະເພິ່ນຊິບໍ່ຄ່ອຍມີ ບໍ່ມີເລີຍແຫຼະພີ່ນ້ອງເອີຍ ຖ້າເປັນທາງບ້ານມົນບັນນານີ້ ມັນຊິມີຂີ້ຍົງຂະຫຍະ ຂີ້ຍົງຂີ້ເຫຍື້ອໄດ໋ ເພາະວ່າບາງຄົນກິນແລ້ວກໍຖິ້ມໄປແບບຊີ້ເນາະ ເພິ່ນບໍ່ໄດ້ເກັບເນາະ ເພິ່ນບໍ່ໄດ້ເກັບ ກິນແລ້ວກໍຖິ້ມໄປເລີຍ ເພິ່ນບໍ່ມາໃສ່ເລີຍ ທີ່ຖົງຂະຫຍະຫັ້ນນະ ຫຼືວ່າຖົງຂີ້ເຫຍື້ອນະເນາະ ອັນນີ້ກໍເປັນບໍລິເວນວັດບ້ານເຫຼົ່າໜາດ ພໍ່ແມ່ພີ່ນ້ອງບ້ານເຫຼົ່າໜາດກະ ເພິ່ນກໍມາລໍໃສ່ບາດໃສ່ພົບເນາະ ມາເຖິງນີ້ເຮົາກໍຊິໄດ້ປິດຄລິບໄວ້ກ່ອນ ເພາະວ່າເຮົາກໍຊິທຳອີກຄລິບໜຶ່ງເພື່ອພໍ່ແມ່ພີ່ນ້ອງໃສ່ບາດເນາະ ກໍຊິໄດ້ຖ່າຍຄລິບເພິ່ນເນາະ ຕອນນີ້ເຮົາກໍຊິໄດ້ປິດຄລິບ ຈົບຄລິບໄວ້ກ່ອນ ພົບກັນໃໝ່ຄລິບໜ້າພີ່ນ້ອງ ໄປແລ້ວ ພົບກັນໃໝ່ ບາຍບາຍ.